ເປັນຕາແພງ. ຕູ້ກ້ອນຊິມາຊື້ໝູຊາວນາງ. ແມ່ນ. ໂອ້ ໂຕນາງຊິຂາຍໂຕເທົ່າໃດນະ? ຂາຍ 1,500 ຄັນວ່າໄດ້ຊິສຸດມັນຫັ້ນ ຄັນບໍ່ໄດ້ກໍຊິວ່າ 1,200 ຄັນລົດລົງ ໄດ້ 1,500 ຄັນພໍ່ແມ່ຂ້ອຍຢາກໄດ້ 1,500. ໂອ້ ໝູໂຕໃຫຍ່ບໍ່? ໃຫຍ່ໄດ໋. ໃຫຍ່ກວ່າໂຕໄປມື້ນັ້ນບໍ່? ແມ່ນ ໃຫຍ່ກວ່າໂຕ. ໂອ້ ໂຕອັນໄປຊຸກ່ອນນີ້ 1,100 ເນາະ. ແມ່ນ. ໂອ້ ແລ້ວວ່າເອົາຜູ້ໃໝ່ຊະ ລາວຄັນໄດ້ ຢາກໄດ້ 30 ລ້ານ ອັນນັ້ນ 50 ລ້ານ ແມ່ວ່າຢາກໄດ້ຄ່າດອງ 50 ລ້ານ. ຄ່າດອງ 50 ລ້ານ ວ້າ ຄຳບາດໜຶ່ງ. ຄ່າດອງ 50 ລ້ານ ຄຳບາດໜຶ່ງ. ອັນນີ້ຄືຄ່າດອງຊາວນາງບໍ່ນີ້? ແມ່ນ ພໍ່ແມ່ຢາກໄດ້ເນາະ ຊາວນາງວ່າ ຢາກໄດ້ແບບທຳມະດາ ຊາວນາງຢາກໄດ້ 40 ແລ້ວວ່າ ຄັນວ່າຕໍ່ກໍ 30 ລົດລົງເນາະ. ມີຄຳບາດໜຶ່ງ. ໂດຍ. ອັນນັ້ນພໍ່ແມ່ຊາວນາງເນາະ. ແມ່ນແຫຼະ ພໍ່ແມ່ເພິ່ນຜູ້ລ້ຽງເນາະ ຄ່ານ້ຳນົມເພິ່ນ ເພິ່ນເວົ້າໄດ້ໃດ ໂດຍ ເນາະ ເປັນຄ່ານ້ຳນົມເພິ່ນລ້ຽງເຮົາມາ. ແມ່ນ. ຄືເຮົາ ເຮົາຜູ້ຢາກໄດ້ ຫ້ວຍ ແນວໃດກໍໄດ້ແລ້ວເຮົາເນາະ. ໂດຍ. ເດ້ ເພິ່ນລ້ຽງເຮົາມາເດ້ຊະ. ເຮົາກໍບໍ່ຈັກໄດ້ຊິເວົ້າເດີ ພໍ່ແມ່ຢາກໄດ້ຄ່າດອງແພງເນາະ. ລ້ຽງເຮົາມາເນາະ ແນວນັ້ນແຫຼະເນາະ. ຊິໄດ້ຜູ້ບ່າວນຳໝູ່ຢູ່ບໍ່ ຢາກໄດ້ຄ່າດອງແພງ. ໂອ້ ໄດ້ເນາະ ມັນກໍມີຫຼາຍຄົນເດ້ຊະ. ແມ່ນ. ຊາວນາງຊິບໍ່ໄດ້ໂສດບໍ່ເນາະ? ຊາວນາງທີ່ຢ້ານຢູ່ບໍ່ໄດ້ໂສດດອກ ໄດ້ຄ່າດອງແພງ. ຊິບໍ່ໄດ້ເປັນໂສດບໍ່ເນາະ? ແມ່ນ ເນາະ ຜູ້ໃດກໍຢ້ານນະ ຄັນບໍ່ແມ່ນຄົນລວຍອີ່ຫຼີເນາະ. ຄັນຄົນລວຍອີ່ຫຼີອາດຈະມີ ຄັນຄົນຈົນອາດຈະບໍ່ມີເນາະ. ແມ່ນແຫຼະ. ຄົນລວຍເຂົາມີເດ້ ຄົນລວຍ. ໂອ້ ແບບຊາວນາງກໍບໍ່ໄດ້ເຂົ້າໄປຫຼິ້ນນຳພໍ່ຕູ້ເລີຍບໍ່? ຄັນເວລາອ້າຍນ້ອງຖືໄປ ເຮົາກໍໄປ ຄັນວ່າອັນນ່າ ເຮົາບໍ່ເປັນຂັບລົດພຸ້ນລະ. ໂອ້. ເຮົາບໍ່ມີລົດກໍພໍປານນັ້ນເນາະ. ລົດກໍບໍ່ມີ. ແມ່ນ. ກໍເລີຍບໍ່ເປັນຂັບລົດ. ແມ່ນ. ເນາະ ແມ່ນແຫຼະ. ຖ້າບໍ່ມີລົດນີ້ກໍຊິເປັນຢູ່ດອກຂັບເນາະ. ເບິ່ງເຮືອນຊາວນາງກໍແບບນີ້ລະ ບໍ່ໄດ້ລວຍຈົນເນາະ. ໂອ້. ອັນນີ້ເຮືອນຊາວນາງບໍ່ນີ້ນະ? ເຮືອນພໍ່ແມ່ ເຮືອນຊາວນາງພຸ້ນ ເຮືອນນ້ອຍໆ. ແຕ່ວ່າເປັນອັນນັ້ນອ້າຍຢູ່ເນາະ ເລີຍເຮົາກໍເລີຍຢູ່ນຳພໍ່ແມ່ໄປກ່ອນ. ເຮົາມີຄອບຄົວຈັ່ງເຮົາລົງ ນີ້ເຮົາ ຈັ່ງອອກເຮືອນນີ້ບໍ່? ແມ່ນ. ໂອ້ ສົມມຸດຜູ້ບ່າວຢາກໄດ້ໄປຢູ່ແຖວທາງໄກໆນີ້ໄປບໍ່? ໄປ ຄັນເຂົາມາຂໍຈຸບເຈືອເນາະ ຄັນເຂົາແບບເຂົາບໍ່ໄດ້ມາຂໍ ເຮົາກໍບໍ່ໄປເລີຍ ເນາະ. ຕ້ອງມາຂໍໃຫ້ຖືກຕ້ອງຕາມຮີດຄອງປະເພນີກ່ອນເນາະ ຈັ່ງໄປໄດ້. ແມ່ນ. ໂອ້. ຫຼືວ່າຄັນບໍ່ໄດ້ຂໍໃຫ້ໄປຊື່ໆນີ້ບໍ່ໄປ. ແມ່ນແລ້ວເນາະ. ຄັນມາຂໍນຳພໍ່ແມ່ແລ້ວໃຫ້ຊິໄປເຮັດງານນຳເຂົາ ເຮັດງານເນາະ. ໂດຍ. ເຮັດຊ່ອຍກັນນີ້ແຫຼະ. ໂອ້ ສ້າງສາຍໄປນຳກັນບໍ່? ແມ່ນ. ເນາະ. ໂອ້ ຖາມວ່າມາຂໍແບບນຳພໍ່ແມ່ຈຸບເຈືອນີ້ ຊາວນາງກໍພ້ອມໄປຢູ່ນຳເພິ່ນເນາະ ຊາວນາງ. ໂດຍ. ຄັນວ່າໃຫ້ໄປ ໃຫ້ເມືອນຳຜູ້ບ່າວນີ້ບໍ່ເມືອເດ້. ໂອ້ ເພາະວ່າໃຫ້ເມືອຊື່ໆ ສາຍເຂົ້າຕະຫຼອດ. ແມ່ນ ກາງຄືນ. ກາງຄືນແຮງຫຼາຍບໍ່? ແມ່ນ ບໍ່ໄດ້ນອນ ປິດເຄື່ອງບິນເລີຍ. ປິດເຄື່ອງບິນ. ຊາວນາງປິດເຄື່ອງບິນເລີຍ. ແມ່ນແລ້ວ ຜູ້ບ່າວເມືອງນອກເນາະ. ແມ່ນ ຜູ້ບ່າວຫຼາຍ. ໂອ້ ຊາວນາງ ຜູ້ໃດລະຊິຮັກຈິງໃຈ ມີແຕ່ເຂົາໂທຫຼາຍເບີ. ໂອ້. ແບບວ່າເພິ່ນໂທມາແຕ່ລະຄົນນີ້ ເພິ່ນກະ ຖາມແຕ່ບ້ານເນາະ ຖາມແຕ່ຕາກອນ ລະວ່າເຈົ້າຢ່າໄປເອົາເດີຕາກອນ ລະວ່າ. ໂອ້. ຜູ້ໃດກໍວ່າຢ່າມາຫຍຸ້ງເດີກັບຕາກອນ. ໂອ້ ມັນຂໍ້ຫ້າມ. ເຂົາຫ້າມ ມີແຕ່ຄົນຫ້າມເບິດ. ເປັນຫຍັງຈັ່ງຫ້າມ? ເຂົາວ່າມາເອົາຂ້ອຍນີ້ ຂ້ອຍລວຍກວ່າ. ສະແດງວ່າເຂົາຢາກໄດ້ເຈົ້າຊະ. ແມ່ນ. ເຂົາເລີຍບໍ່ຢາກໃຫ້ໄປຢູ່ນຳພໍ່ຕູ້ເນາະ. ໂດຍ. ໂອ້ ເອົາ ບັດນີ້ໃຜຊິໄດ້ໄປຢູ່ນຳໃຜ? ຂ້ອຍວ່າຂ້ອຍຊິເລືອກໃຜ ຂ້ອຍກໍຍັງບໍ່ຮູ້ເນາະ. ຂ້ອຍກໍຍັງ ເລືອກໄປໃຈກໍເຈັບຜົວ. ເລືອກຜູ້ນີ້ກໍຍັງບໍ່ເຫັນເນາະ ຕາກອນເຫັນແລ້ວ ແຕ່ເອົາຜູ້ນັ້ນບໍ່ເຫັນ. ເປັນຈັ່ງໃດພໍ່ຕູ້? ເອົ້າ ຕູ້ກ້ອນ ບໍ່ຮູ້ເນາະ ລາວກໍຍັງບໍ່ ລາວບໍ່ມັກສະເປັກຂ້ອຍ. ໂອ້. ຂ້ອຍກໍຍອມໃຈ ລາວບໍ່ມັກສະເປັກຂ້ອຍ. ສະເປັກຂ້ອຍຈ່ອຍເນາະ ສະເປັກລາວບໍ່ມັກຄົນຕຸ້ຍ. ພໍ່ຕູ້ມັກຄົນຕຸ້ຍ. ແມ່ນ. ຕອນນັ້ນລາວເວົ້າໃສ່ສາວນາງວ່າ ຄັນຢາກໄດ້ສາວນາງຫັ້ນ ຂໍອະນຸຍາດເວົ້າ ຄັນວ່າຢາກໄດ້ສາວນາງ ລາວບໍ່ຍາກ ລາວວ່າໃຊ້ສະແໜ່ກໍໄດ້ ລາວວ່າ. ໃຊ້ສະເໜ່ບໍ່? ສາວນາງລາວຈ່ອຍໂພດ ລາວວ່າ. ລາວບໍ່ມັກຄົນຫຸ່ນດີ. ເອົາ ລອດໄປຊະສາວນາງ. ລອດແລ້ວ ສາວນາງລອດແລ້ວ. ສາວນາງ ຄັນວ່າ ຄັນເຖົ້າຕາພາຍຫັ້ນ ອາດຈະເອົາໄດ້ເນາະ ພໍ່ໃຫຍ່ພາຍຫັ້ນ. ແລ້ວວ່າມັກສະເປັກຈ່ອຍຫັ້ນ. ໂອ້ ຕູ້ພາຍມັກຄົນຈ່ອຍ. ແມ່ນ. ພໍ່ຕູ້ກ້ອນເພິ່ນມັກຄົນຕຸ້ຍເນາະ ເພິ່ນເນາະ. ມັກບໍ່ຄືກັນເນາະ. ແມ່ນ. ໂອ້ ແຕ່ວ່າຖ້າສົມມຸດວ່າໃຫ້ສາວນາງເອົາກັບພໍ່ຕູ້ກ້ອນນີ້ ສາວນາງເອົາໄດ້ບໍ່? ຄັນວ່າລາວບໍ່ເລືອກຊິເອົາ ເອົາໄດ້ເນາະ. ຄັນວ່າລາວວ່າຊິບໍ່ເອົາໃຈຂ້ອຍ ລາວວ່າໄປໃສບໍ່ໄດ້ໄປນຳແດ່ ລາວວ່າ ແບບນີ້ກໍເປັນກັນບໍ່ໄດ້ ແບບນີ້ກໍເອົາກັນບໍ່ໄດ້. ເພິ່ນກໍເພິ່ນເລືອກສະເປັກເນາະ ເພິ່ນກໍມັກສະເປັກຄົນອວບໆ ແມ່ນ ເພິ່ນກໍໄດ້ ລາວວ່າຈ່ອຍໂພດ. ຕົວນ້ອຍອີກ. ເອີ ລາວກໍມັກ ໄດ້ອຸ້ມງ່າຍເນາະ ສາວນາງ. ອ້າວ ລາວມັກ ແຕ່ວ່າອັນສາວນາງ ມັກຄົນຕຸ້ຍໆແບບສາວສັ້ນຫັ້ນນະ. ເອີ ຕຸ້ຍໆແບບນັ້ນເນາະ. ແມ່ນ ຕຸ້ຍໆແບບນັ້ນລະມັກ. ໂດຍ ສາວນາງລະໂຕນ້ອຍໆ ນາງໃຜຊິເອົາ ລົມພັດກໍໄປເນາະ. ໃສລົມພັດກໍຄືເປັນໄປຊັ້ນນະເນາະ. ອີ່ຫຼີໃດ. ພໍ່ຕູ້ພາຍໄດ້ມາຫາຢູ່ບໍ່ສາວນາງ? ມາ ພໍ່ຕູ້ພາຍມາສອງເທື່ອແລ້ວ. ເອີ ບໍ່ຮູ້ເນາະ ລາວວ່າລາວ ສະເປັກສາວນາງຢູ່ບໍ່? ສະເປັກສາວນາງຫາ ອາດຈະອາຍຸ 30 ຫຼືວ່າ 40 ລຸ້ນ ໂອ້ ປະມານນີ້ ປະມານນີ້ ມັກຜູ້ບ່າວ 30 40 ເນາະ ສາວນາງເນາະ. ໂດຍ ຄັນວ່າ 60 ແລ້ວກໍ ມັນກໍເກີນເນາະ ຢ້ານເຂົາເຖົ້າ ເຮັດວຽກບໍ່ໄດ້. ໂດຍ ເນາະ ໃຫ້ ຄັນວ່າລວຍເນາະ ມີເງິນອັນນັ້ນຈ້າງເຂົາກ່ຽວເຂົ້າກໍຊິເອົາຢູ່ປະມານນັ້ນເນາະ. ແມ່ນແຫຼະເນາະ ເຮັດວຽກບໍ່ໄດ້ກໍຈ້າງຄົນເອົາເນາະ. ໂດຍ ຄັນວ່າບໍ່ລວຍບໍ່ມີເງິນນີ້ກໍປະມານ 60 ກໍເອົາບໍ່ໄດ້ຄືກັນແຫຼະ ເນາະ. ເຮົາກໍຈັກເຮັດຫຍັງເນາະ. ຊິເຮັດຫຍັງ ເຮົາກິນຫຍັງ ເຮັດນາກໍບໍ່ໄດ້ແມ່ນບໍ່? ແມ່ນ ໄຖນາກໍບໍ່ໄດ້ ຜົວ. ບໍ່ມີຄົນຈ້າງ ບໍ່ມີເງິນຈ້າງອີກເນາະ. ໃຜຊິເຮັດອັນນ່າ ນາເຮົາ ແມ່ນຄວາມນາງເວົ້າ. ໂອ້ ຄັນວ່າເຖົ້າ 60 ກໍຊິເອົາລວຍພຸ້ນແຫຼະ. ມີເງິນຫຼາຍພຸ້ນແລ້ວ ເນາະ. ອາຍຸ 60 70 ຖ້າມີເງິນນີ້ເອົາເນາະ ສາວນາງເນາະ. ໂດຍ ເອີ ໜຸ່ມຢູ່ທາງໄກ ຄືສາວນາງແຈກເບີ ແຕ່ເພິ່ນກໍໄດ້ແຕ່ເບີເນາະ. ແມ່ນ ໄດ້ແຕ່ເບີເນາະ. ເອີ ເອົາ ມື້ນີ້ເພິ່ນອາດຈະໄດ້ເຟສສາວນາງແຫຼະ ເພາະວ່າທາງທີມງານເຮົາໄດ້ແຈກເຟສລົງໄປແລ້ວເນາະ. ໂດຍ ເຟສບຸກສາວນາງຕົວນ້ອຍ. ແມ່ນ ເປັນພາສາໄທເນາະ. ພາສາໄທ. ໂດຍ ແຕ່ວ່າສາວນາງນີ້ຂຽນໜັງສືບໍ່ເປັນເນາະ. ກໍບາງເທື່ອກໍເປັນ ບາງເທື່ອກໍບໍ່ເປັນເນາະ. ໂອ້ ບາງເທື່ອເຂົາຂຽນມາກໍບາງເທື່ອກໍອ່ານເປັນ ບາງເທື່ອກໍອ່ານບໍ່ເປັນນະ. ແບບມັນຫຼາຍໂພດກໍອ່ານບໍ່ເປັນ ໂຕເປັນໂຕບໍ່ເປັນນັ້ນແຫຼະເນາະ. ໂດຍ ແຕ່ທາງທີ່ດີໂທເນາະ. ແມ່ນ ໂທວິດີໂອແລ້ວເນາະ. ໂດຍ ເບິ່ງໜ້າກັນໂລດ ຫຼືວ່າຂີ້ຮ້າຍ ຫຼືວ່າງາມກໍເບິ່ງເນາະ. ແມ່ນ ນັ້ນແຫຼະ ເບິ່ງກັນໂລດ ຫຼືວ່າຈົນ ຫຼືວ່າລວຍກໍເບິ່ງເອົາເຮືອນຊານສາວນາງ. ນີ້ແຫຼະ ສາວນາງຕອນນີ້ກໍເປີດໃຈຫາຜູ້ບ່າວເນາະ. ຜູ້ໃດສົນໃຈກໍມານອນນຳໄດ້ເດີ. ເອົາແລ້ວ ເອົາແລ້ວສາວນາງ ນອນ ຫາຜູ້ບ່າວ ນອນຟຣີບໍ່ ຫຼືເສຍເງິນສາວນາງ? ເສຍເງິນໃດ໋ ເສຍເງິນ ເສຍຄ່າດອງບໍ່? ແມ່ນ ຄ່າດອງ. ເນາະ ແມ່ນແລ້ວບໍ່? ເປັນຫຍັງເສຍເງິນ? ເອົາ ໃຫ້ຜູ້ບ່າວມາຂໍສາວນາງ. ໂອ້ ນ້ອຍກໍນອນນຳ. ຕອນນີ້ສາວນາງເປີດຮັບສະໝັກຜູ້ບ່າວເນາະ. ແມ່ນ ເປີດໃຈຫາຜູ້ບ່າວ. ເອີ ຄືນັ່ງໄປນັ້ນສາວນາງ ນັ່ງແບບນີ້ແຫຼະ ນັ່ງງາມໆ ດີກວ່າ ນັ່ງກໍຊື່ວ່າ ເອີ ນັ່ງຍາກບໍ່? ສາວນາງຄືບໍ່ໃສ່ສິ້ນນະ ມັນງາມ. ບໍ່ ຍັງເນາະ. ມັນຍົກແລ້ວບໍ່? ມັນແບບ ບໍ່ຖະໜັດບໍ່ສາວນາງ? ບໍ່ຖະໜັດ ນຸ່ງສິ້ນຫັ້ນນະ ເຮົາບໍ່ເຄີຍຄ່ະ. ເອີ ມີແຕ່ໃສ່ຊົງຫັ້ນນະ ບໍ່ເຄີຍ ກໍເລີຍແບບບໍ່ເຄີຍ. ມັນໄປຕາມຍຸກເລີຍເນາະ ຄຸມື້ນີ້. ແມ່ນ ເນາະ ເຮົາມີແຕ່ໃສ່ຊົງຂາສັ້ນລະ. ຄືບໍ່ໃສ່ຂາສັ້ນລະ? ອາຍຜູ້ບ່າວເນາະ. ໃສ່ຂາສັ້ນ ຢ້ານຜູ້ບ່າວທ້ວງວ່າຊັ້ນນະ. ຈັ່ງໃດລະ ເຂົາວ່າຂາດຳເນາະ. ເອີ ຍັງກະທ້ວງວ່າຂາດຳອີກນຳບັດນີ້. ແມ່ນ ໃສ່ແບບທຳມະດາເນາະ ໃສ່ຊົງ ສາວນາງບໍ່ມັກໃສ່. ບັດນີ້ແຫຼະ ເປັນແມ່ຍ່າແມ່ຍິງເນາະ. ແມ່ນ ເປີດເຜີຍກະດອກກະເດຍ. ຖ້າຊິເປີດເຜີຍກໍເປີດແບບ ເສຍພາບລັກພາບງາມ ທຳມະດາ. ຂາຂາວມັນກໍໂຊແລ້ວໄດ໋. ເອີ ຄັນມີຂາຂາວກໍຢາກໂຊຢູ່ເນາະ ອັນນີ້ບໍ່ມີເນາະ ມັນກໍແບບທຳມະດາ. ເອີ ຄົນກໍບໍ່ໄດ້ງາມເນາະ ຂີ້ຮ້າຍ. ງາມແລ້ວ ສ່ຳສາວນາງນີ້ ຜູ້ບ່າວໂທເຂົ້າມາຈົນຮັບບໍ່ທັນ ເນາະ. ແຕ່ວ່າຍັງເນາະ ຍັງໃຈກໍຍັງຄອງຢູ່. ຄົນໂທມາຫຼາຍ ມີຢູ່ວ່າຄົນຈິງໃຈຈິງຈັງ? ຍັງບໍ່ຮູ້ຕອນນີ້ເນາະ. ໂທມາຫຼາຍຊື່ໆ ລະຫວາ? ແມ່ນ ເຂົາໂທມາຫຼາຍຊື່ໆ. ໄດ້ເຫັນໜ້າເຫັນຕາເຂົາຢູ່ບໍ່? ຍັງບໍ່ເຫັນ ເຂົາໂທມາທາງເບີ. ມັນຊິໂທທາງເບີໝົດເລີຍ? ແມ່ນ. ອໍ ຖ້ານາງວ່າຊິຮູ້ວ່າ ຖ້ານາງຊິເລືອກໃຜ ຕອນນີ້ຍັງບໍ່ຮູ້. ຍັງບໍ່ເຫັນໜ້າຕາເຂົາ ບໍ່ເຫັນໜ້າຕາ ໄດ້ແຕ່ລົມ ໄດ້ຍິນແຕ່ສຽງ ໄດ້ຍິນແຕ່ສຽງປາກ ເນາະ. ຈັກໜ້າເປັນແນວໃດເນາະ. ມີແຕ່ສຽງຄົນລວຍເບິດ ເຂົາວ່າລວຍ ຜູ້ນັ້ນກໍລວຍເນາະ. ມີແຕ່ຄົນລວຍເຂົາວ່າ? ແມ່ນ. ບາງເທື່ອກໍຖືກຄົນຈົນເນາະ ຫຼາຍ. ເຂົາເວົ້າ ເຂົາເອງເວົ້າວ່າເຂົາລວຍ? ແມ່ນ ເຂົາເວົ້າເຂົາເອງ ສາວນາງບໍ່ໄດ້ເອີຫຍັງ ສາວນາງບໍ່ໄດ້ເວົ້າຫຍັງ. ມັນແມ່ນບໍ່ເນາະ? ຖ້າວ່າບໍ່ລວຍກໍລວຍເນາະ. ບໍ່ເຮັດນຳເຂົາແມ່ນບໍ່? ສາວນາງບໍ່ເຮັດນຳເຂົາ ສາວນາງກໍວ່າ ໂດຍ. ຈັກວ່າລວຍຄຳເວົ້າຊື່ໆ ລວຍຄຳເວົ້າບໍ່? ບໍ່ຈັກແລ້ວເນາະ. ລວຍຄຳເວົ້າ. ບ່າວໄມ້ແປງຫັ້ນແຫຼະ ເຂົາເວົ້າລະວ່າລວຍ ລະວ່າເຮືອນຂ້ອຍເກົ້າຫຼັງ ເຂົາວ່າ ຂ້ອຍວ່າຂ້ອຍເກີດມາຂ້ອຍຍັງບໍ່ເຄີຍເຫັນເກົ້າຫຼັງຂະໜາດນັ້ນ. ເພິ່ນສ້າງຫຍັງກະໄດ້ກະດອດເກົ້າຫຼັງ. ລະວ່າອາຍຸ ເກົ້າເສົານີ້ມີຢູ່ເນາະ. ແມ່ນ. ເກົ້າຫຼັງ ເອົາເງິນມາໃຊ້ໄປເຮັດກະດອກເຮືອນເກົ້າຫຼັງ. ລະວ່າລາວຢູ່ສະຫະລັດເນາະ ໃຜຊິຮູ້ນຳລາວ. ໂອ້ ຢູ່ສະຫະລັດອາເມລິກາພຸ້ນ. ແມ່ນ. ລະຊິເຮັດໃຫ້ໄປຈັງກະດອກກະດອກ ເຮັດຫ້ອງແຖວບໍ່? ລະວ່າແມ່ເຈົ້າຢາກໄດ້ຄ່າດອງຄ່າໃດຫັ້ນ ເວົ້າມາໂລດລະວ່າ ລະເວົ້າ. ໂອ້ ເຮັດ ແຕ່ສາວນາງວ່າ ດີໃຈແທ້ ບໍ່ແມ່ເຖົ້າຈົນ ແຕ່ວ່າສາວນາງວ່າບໍ່ກ້າເວົ້າຄ່າດອງແລ້ວ ສາວນາງຍັງບໍ່ເຫັນຄົນເນາະ. ສາວນາງ ຮູ້ບໍ່ອາຍຸເພິ່ນຊະ? ຮະ? ຮູ້ອາຍຸເພິ່ນແຫຼະ. ອາຍຸລາວ 30 ປາຍ. ໂອ້ ຍັງໜຸ່ມຢູ່ເນາະ. ຍັງໜຸ່ມຢູ່ເລີຍສາວນາງເອີຍ. 30 ປາຍ. ລະວ່າຮັບໄດ້ບໍ່ ຄັນຮັບບໍ່ໄດ້ກໍເປັນໝູ່ກັນລະ. ສາວນາງວ່າແນວໃດ? ຄັນໄດ້ເຟສແລ້ວຊິລົງມາຫາລະວ່າ. ໂອ້ ເຈົ້າຄືບໍ່ໃຫ້ເຟສເຈົ້າ? ຂ້ອຍໃຫ້ແລ້ວລະ ແຕ່ລາວກໍບໍ່ເປັນໜັງສືເນາະ. ເອົ້າ ແຕ່ສາວນາງກໍ ສະຫະລັດບໍ່ເປັນໜັງສື. ແມ່ນ. ເອົາເລີຍ. ສະຫະລັດຢູ່ແຖວນີ້ກໍບໍ່ຈັກ. ບໍ່ເປັນພາສາລາວບໍ່ ຫຼືວ່າແນວໃດ? ຂ້ອຍຢູ່ເນາະ ຂ້ອຍກໍບໍ່ຮູ້ຄືກັນ. ເປັນຄົນສະຫະລັດ ບໍ່ແມ່ນຄົນລາວບໍ່? ລາວໄປຫາເຮັດງານ. ຄົນລາວໄປຫາເຮັດງານຢູ່ສະຫະລັດບໍ່? ແມ່ນ. ໂອ້ ໃຜຢູ່ເນາະ. ແບບວ່າບໍ່ໄດ້ຮຽນພາສາລາວນະ ເບິ່ງນີ້ເນາະ. ໂດຍ. ເປັນແຕ່ພາສາຕ່າງປະເທດ. ແມ່ນ. ເນາະ ເປັນແຕ່ພາສາປາກິດ ເນາະ. ໄປແຕ່ນ້ອຍເພິ່ນບໍ່ຈັກ. ອາຍຸລາວກໍໂທໄດ້ມາກີ້ນີ້. ເຂົາມາຕັ້ງເບີຫາ. ແມ່ນ. ອາຍຸລາວ 30 ບໍ່ສາວນາງ? 30 ປາຍ. 30 ປາຍ. ສາວນາງອາຍຸເທົ່າໃດສາວນາງ? 25 ປະມານນີ້ນະ. 25 ເນາະ. ພໍດີເລີຍເນາະ 25 ກັບ 30 ປາຍ. ຍັງບໍ່ຮູ້ນະ ຍັງບໍ່ເຫັນໜ້າຕາເຂົາ ຫຼືບໍ່ພໍດີ ຫຼືບໍ່. ສາວນາງມັກຄົນຫຼໍ່ບໍ່ ຫຼືວ່າແນວໃດ? ວ່າຈະແມ່ເຖົ້າຍິ້ມເປີຍຍິ້ມເປີຍແລ້ວ ຈະໄດ້ໃຊ້ເງິນຫຼຽນແລ້ວ. ໃຫ້ໆບໍ່ເນາະ ຈະໄດ້ໃຊ້ເງິນຫຼຽນບັດນີ້ແຫຼະ. ໃຫ້ໆບໍ່ວະ? ລວຍແທ້ນະ ແມ່ເຖົ້າໄດ້ໃຊ້ເບິ່ງດູເນາະ ເງິນຫຼຽນເປັນແນວໃດ? ໄດ້ຜົວສະຫະລັດນີ້ເຮັດໃໝ່ເດີ ທາງເຂົ້າພີ້ເດີ. ໂດຍ ຄັນມີເນາະ ຢ້ານແຕ່ບໍ່ມີຫັ້ນ ຢ້ານແຕ່ຂີ້ໂມ້ຫັ້ນ. ສາວນາງຢ້ານຂີ້ໂມ້ຕອນນີ້ຫັ້ນ. ສາວນາງກໍເລີຍແບບບໍ່ກ້າ ອັນນັ້ນ ບໍ່ກ້າແບບ ເທຄອນກຣີດມາແລ້ວນະນາງເນາະ. ຄັນວ່າມີເນາະ ກໍຢ້ານແຕ່ບໍ່ມີຫັ້ນແຫຼະ. ເອີ ບ້ານເຮົາເປັນທະນາຄານຢູ່ເລີຍ. ໃຊ່ ບ້ານເຮົາມີຄົນທະນາຄານ. ເອີ ເຖົ້າທະນາຄານແມ່ນບໍ່? ສາວນາງນີ້ບໍ່ແນ່ໃຈ ໃຫ້ໄປເບິ່ງເຮືອນຊານກ່ອນເນາະ ເຂົາວ່າເຂົາຮັບສາວນາງໄດ້ ສາວນາງກໍຮັບເຂົາໄດ້ເນາະ. ສາວນາງແບບ ເລື່ອງນີ້ເນາະ ສາວນາງ ມັກງ່າຍຢູ່ແລ້ວ ແມ່ນ ອາຍຸເນາະນາງ. ໂດຍ ຮັກດຽວໃຈດຽວເນາະ. ສາວນາງບໍ່ເລືອກຄົນລວຍ ແລະ ບໍ່ຄົນບໍ່ລວຍເນາະ. ເບິ່ງທີ່ແບບ ເຮັດໄຮ່ເຮັດນາເນາະ. ຄັນວ່າເລືອກສາວນາງໄດ້ ສາວນາງກໍເລືອກເຂົາໄດ້ແບບນີ້ນະ. ສາວນາງກໍຈົນເນາະ. ເບິ່ງເຮືອນສາວນາງກໍແບບນີ້ລະ ຢູ່ນຳທົ່ງນານີ້. ຕ້ອງເອົາແຕ່ຄົນຫຼໍ່ບໍ່ສາວນາງ? ຄັນວ່າຊິເລືອກຄົນລາວນີ້ກໍ ຄັນວ່າເລືອກໄດ້ ສາວນາງກໍຊິເລືອກ ແຕ່ຕອນນີ້ມັນເລືອກບໍ່ໄດ້ເນາະ ຕອນນີ້ສາວນາງຂີ້ຮ້າຍ. ຖ້າເລືອກໄດ້ກໍຊິເອົາຄົນຫຼໍ່ເນາະສາວນາງເນາະ. ແມ່ນ. ເອົາໄປເຮັດຫຍັງຄົນຫຼໍ່? ເອົາໄປນອນນຳນະ. ເວົ້າກັນ ນອນນຳນະ ມັນເປັນຈັ່ງໃດ ຄົນຫຼໍ່ກັບຄົນຂີ້ຮ້າຍ ມັນແປກກັນບໍ່? ມັນກໍບໍ່ຕ່າງກັນດອກ. ຮະ? ແຕ່ເຮົາຢາກເລືອກເນາະ. ອັນຢາກເລືອກບໍ່? ແມ່ນ ຄັນເລືອກໄດ້ເນາະ. ເລືອກໄດ້ຢູ່ແລ້ວຄົນຫຼໍ່ເນາະ. ຄັນອັນນີ້ວ່າເຮົາເກີດແລ້ວເຮົາເລືອກບໍ່ໄດ້. ອັນນີ້ຮະ ຄືກັນບໍ່? ເອົາໄດ້ເນາະ. ຄົນນີ້ບໍ່ ຜູ້ຄືສາວນາງນີ້ ກໍບໍ່ມີ. ບໍ່ມີຫັ້ນແຫຼະ ຄັນເລືອກບໍ່ໄດ້ເນາະ. ຄັນມີອາດຈະເລືອກໄດ້. ເຂົາເລືອກໄດ້. ພໍ່ແມ່ຂ້ອຍກໍຢາກໄດ້ລູກເຂີຍລາວຫັ້ນ. ເອີ ຢາກໄດ້ລູກເຂີຍເດ້ເນາະແມ່. ສາວນາງຄືຊິຈ່ອຍໆສູງໆແບບນີ້ນະເນາະ. ແມ່ນ ສະເປັກສາວນາງອາດຈະຈ່ອຍສູງໆ. ໂອ້ ສະເປັກສາວນາງຈ່ອຍສູງຂາວບໍ່ສາວນາງບໍ່? ແມ່ນ ຄັນວ່າເລືອກໄດ້ເນາະ. ຄັນເລືອກໄດ້ ແຕ່ເລືອກບໍ່ໄດ້ຕອນນີ້ຫັ້ນ. ຄັນວ່າເລືອກບໍ່ໄດ້ກໍດຳເອົາເບິດ ດຳ. ເນາະ ບໍ່ຫຼໍ່ກໍເອົາເບິດ. ຄົນຈິງໃຈໃຈດີລະຢ່າເນາະ. ພຽງແຕ່ຮັກຈິງໃຈນະ ຕອນນີ້ບໍ່ເລືອກເລີຍຕອນນີ້ ເນາະ. ແມ່ນແຫຼະສາວນາງ. ພຽງແຕ່ເຂົາຮັບລູກເຮົາໄດ້ເນາະ ຫຼືວ່າເຂົາແພງລູກເຮົາ ຫຼືວ່າເຂົາແພງເຮົາ. ສາວນາງມີລູກສາວເດ້ເນາະ? ມີລູກສາວ. ລູກສາວຄົນໜຶ່ງຈັກປີແລ້ວລູກສາວ? 5 5 ປີ. ແມ່ນ. ເພິ່ນເຂົ້າໂຮງຮຽນແລ້ວບໍ່ 5 ປີນີ້? ຍັງ. ປີທີ່ມານີ້ເຂົ້າແລ້ວເນາະ ປີທີ່ມາ. ໃຫ້ກໍປີນີ້ແຫຼະຊິເຂົ້າ. ໃຫ້ເຂົ້າປີນີ້ບໍ່? ແມ່ນ. ໂອ້. ປີນີ້ຫາກໍຮູ້ຈັກຄວາມເນາະ ລະຫາກໍໃຫຍ່ປີນີ້ ປີໜ້າ ປີກາຍຍັງບໍ່ຮູ້ຈັກຫົນທາງ. ອັນນີ້ກໍຫາກໍເຂົ້າກາງບ້ານຜູ້ດຽວ ລະຫາກໍເຂົ້າໄດ້ແດ່ຈັກໜ້ອຍ. ລະຫາກໍຮຽນເຂົ້ານີ້ແຫຼະ. ໂດຍ. ຕອນນັ້ນກໍໄປໃສກໍຊວນແມ່ ຕອນນີ້ລາວກໍພະຍາຍາມແລ້ວລະວ່າ. ໂອ້. ພະຍາຍາມ ລາວຈະໄປໂຮງຮຽນລະວ່າ. ໂອ້ ເພິ່ນຈະເຂົ້າໂຮງຮຽນ. ໂດຍ. ລາວຢາກຮູ້ຈັກຮູ້ແລ້ວລະ ຮູ້ຈັກຄວາມຮູ້. ແບບນີ້ສາວນາງຕ້ອງຟ້າວຫາພໍ່ມາໃຫ້ເພິ່ນເນາະ. ແມ່ນ. ເຂົາສາວນາງງາມໄວນະ ມາ ວາງອາທິດແລ້ວຍັງບໍ່ໄດ້ງາມເລີຍ. ເຂົ້ານາ ເຂົ້າຄົນງາມເດ້ ເຂົ້າງາມແລ້ວເນາະ. ເຂົ້າດຳຂຶ້ນໄວ. ຕອນນີ້ກໍຫາຜູ້ບ່າວມາກ່ຽວເຂົ້າຊ່ອຍເນາະ ຜູ້ໃດສົນໃຈກໍມາກ່ຽວເຂົ້າຊ່ອຍສາວນາງເດີ. ເວົ້າຄຳຄົມໃຫ້ຜູ້ບ່າວຟັງດູ ຄຳຄົມກ່ຽວເຂົ້ານີ້ມີບໍ່? ໃນນາກໍມີປາ ໃນນາມີເຂົ້າ ອະສົດອະສຽບ ໃນໃຈມີສາວນາງ ອະສົດອະສຽບ. ດຽວນີ້ເນາະ ຄຳຄົມສາວນາງ ໄປ ຈັດໄປທຸກຄົນ ຮັບສະໝັກຜູ້ບ່າວມາກ່ຽວເຂົ້າຊ່ອຍ. ໂດຍ ກິນແລ້ວຢູ່ນອນນຳ. ໂອ້ ກິນຢູ່ນອນນຳ. ແມ່ນ ຖ້າສະເໝີສຳລັບຜູ້ບ່າວເນາະ. ເວົ້າແທ້ບໍ່ສາວນາງ? ເວົ້າແທ້. ຜູ້ບ່າວສະຫະລັດມາເດ້ຈັກໜ້ອຍເນາະ. ເອົ້າ ໃຫ້ເຂົາມານອນນານຳເລີຍເນາະ ຕອນນັ້ນໃຫ້ເຂົາໄປຫານຳຜູ້ຊາຍ ໄປນອນນານຳຜູ້ຊາຍ ຕອນນີ້ໃຫ້ຜູ້ບ່າວ ບ່ອນນອນກັນເຂົ້າມາ. ແນ່ນອນ ຖຽງນານ້ອຍນີ້. ໃຊ່ ນີ້ ແຕ່ຖຽງນານ້ອຍມີ ຜູ້ບ່າວເຈົ້າຊິນອນຫຼັບຢູ່ບໍ່? ຖຽງນານ້ອຍຄອຍຮັກບໍ່? ແມ່ນ. ບໍ່ ຄັນມີ ຜູ້ບໍ່ຊະນະ ຄັນມີຄົນມາຢູ່ນຳ ເຈົ້າໄປນອນເຮືອນນັ້ນແຫຼະເນາະ. ໂດຍ ນອນກັບຜູ້ບ່າວແຫຼະເນາະ. ຄັນມີຜູ້ບ່າວ ບໍ່ນອນເຮືອນນີ້ເນາະ. ບໍ່ນອນເລີຍ. ຄັນມີຜູ້ບ່າວ ຄັນມີຜູ້ບ່າວ ຄັນບໍ່ມີກໍນອນເຮືອນໃຫຍ່ຫັ້ນແຫຼະ. ຜູ້ໃດຢາກໄດ້ສາວນາງເປັນເມຍ ກໍເຮືອນສາວນາງປູກໄວ້ຮຽບຮ້ອຍ ແຕ່ເຮືອນບໍ່ໃຫຍ່ເນາະ. ເຮືອນນ້ອຍ ແຕ່ກໍນອນໄດ້ເນາະນາງ. ໂດຍ. ພໍດີອົບອຸ່ນນະສາວນາງເນາະ. ໂດຍ. ພໍດີນອນຕິດກັນນະ. ແຕ່ບໍ່ໄດ້ຫ່າງກັນເດ້ຊະ. ບໍ່ໄດ້ຫ່າງກັນ. ຜູ້ໃດຮັບໄດ້ກໍຮັບເອົານະ ເຮືອນສາວນາງກໍບໍ່ໄດ້ໃຫຍ່ ເຮືອນສາວນາງນ້ອຍໆ. ນ້ອຍໆ ແຕ່ນອນອຸ່ນຢູ່ໃດເນາະ. ສາວນາງບໍ່ໄດ້ລວຍ ສາວນາງຈົນ ມີແຕ່ຫົວໃຈຕອນນີ້. ເປີດຫາຜູ້ບ່າວເນາະ. ໂອ້. ສຳລັບຜູ້ບ່າວນີ້ວ່າງຕະຫຼອດເວລາ. ໂອ້. ຊິເປີດໃຈຖ້າເລີຍ. ໂອ້ ວ່າງຕະຫຼອດເວລາ. ບໍ່ເຫັນໃຈຈັກເທື່ອເນາະນະ. ແມ່ນ ໂສດຄູ່ມື້ ໂສດຄູ່ມື້ ໂສດ 100%. ໂສດຄູ່ມື້ ບໍ່ມີຜູ້ບ່າວເນາະ ຂີ້ຮ້າຍ ເຂົາບໍ່ມັກດອກ ຫຼືວ່າເຮົາບໍ່ໄດ້ໄປສາຍປາຕອກປາຕີ້ບໍ່ເນາະ ມັກ. ສາວນາງມັກຢູ່ບໍ່ປາຕີ້ກະ? ບໍ່. ເຄີຍໄປຢູ່ບໍ່? ບໍ່ເຄີຍໄປ. ຄັນເຄີຍແຕ່ໄປທ່ຽວໄປກິນນີ້ກໍກິນໄດ້ຢູ່ ແບບເຮົາຊື້ນັ້ນນະ ຊື້ຂອງກິນຫັ້ນໄດ້ຢູ່. ຄັນວ່າສາຍຕົ້ມລະບໍ່ແມ່ນ. ໂອ້ ສາຍຕົ້ມນີ້ບໍ່ເອົາເນາະສາວນາງເນາະ. ໂດຍ. ໂອ້ ສາວນາງບໍ່ເຄີຍຕົ້ມແຕ່ເກີດ. ເຄີຍແຕ່ກິນເບຍ. ເຄີຍແຕ່ກິນເບຍ. ຜູ້ບ່າວກໍບໍ່ເຄີຍຕົວະຕົ້ມເນາະ. ບໍ່ເຄີຍ ບໍ່ເຄີຍຕົວະຜູ້ບ່າວອີກ. ແຕ່ມີແຕ່ຜູ້ບ່າວຕົວະສາວນາງ. ມີແຕ່ວ່າຕົວະສາວນາງ. ເອົ້າ ຊ່າງວ່າແທ້ສາວນາງ. ເຈົ້າຄືບໍ່ຕົວະຄືນແຫຼະ? ຂ້ອຍກໍບໍ່ກ້າຕົວະເຂົາ ຢ້ານບາບ. ໂອ້ຍ ຊິບາບຈັງ. ຂ້ອຍມີແຕ່ຄັນວ່າຂ້ອຍລົມຜູ້ໃດກໍຂ້ອຍບອກແບບຕາມຕົງເນາະ ຜູ້ໃດຮັບໄດ້ກໍຮັບເອົາ ຜູ້ໃດຮັບບໍ່ໄດ້ກໍເປັນໝູ່ເນາະ. ເປັນໝູ່ຄູ່ ຫຼືວ່າຢາກເປັນໝູ່ຮູ້ຈັກເນາະ. ກໍມາຫາໄດ້ເນາະ. ສາວນາງແບບເວົ້າແບບຕາມຕົງ ສາວນາງບໍ່ອ້ອມຄ້ອມ. ໂດຍ. ເວົ້າຕົງໆເນາະສາວນາງເນາະ ຮັບໄດ້ກໍຮັບ ໂດຍ ຮັບບໍ່ໄດ້ກໍບໍ່ຮັບເນາະ. ແມ່ນ ເປັນໝູ່ກັນກໍໄດ້. ໂດຍ. ຜູ້ໃດຢາກແວ່ກໍແວ່ເນາະ ຢູ່ບ້ານຍາງສູງນີ້ ເມືອງຈຳພອນ ແຂວງສະຫວັນນະເຂດ. ບໍ່ໄກດອກ ສາວນາງກໍແບບ ບໍ່ຖືກໂທຫາສາວນາງເນາະ. ແມ່ນ ໂທຫາໄດ້ ໂທທາງເບີ ຫຼືວ່າໂທທາງເຟສເນາະ ສາວນາງກໍຊິແຈກເບິດ ແຈກທັງເບີ ແລະແຈກທັງສາວນາງອີກ. ໃຜໂທເມື່ອກີ້ນີ້ສາວນາງ? ອັນນະ ຜູ້ບ່າວ. ເພາະວ່າມາໃສໂທນະ? ບ່າວຢູ່ສະຫະລັດ. ໂອ້ ເມື່ອກີ້ນີ້ນະ? ແມ່ນ. ສະຫະລັດ. ຄືບໍ່ຄຸຍເຫິງ ແຕ່ຄືຄຸຍໜ້ອຍດຽວນະ ເຂົາວ່າແນວໃດ? ເຂົາໃຫ້ຄົ້ນຫາເຟສບໍ່? ຄົ້ນຫາເຟສລາວ. ນະ ຄືວ່າເອົາເບິ່ງ ບໍ່ເຫັນ. ຍັງຄົ້ນບໍ່ໄດ້. ເປັນຫຍັງເບິ່ງບໍ່ໄດ້ ເບິ່ງ ຄົ້ນເບິ່ງ ຄົ້ນເບິ່ງ. ຜູ້ບ່າວຫັ້ນໄມ້ແປງບໍ່? ຊື່ ເຟສລາວ. ຊື່ຫຍັງກໍ? ໄມ້ແປງ. ໂຕສັງ? ເປັນພາສາລາວເນາະ. ເປັນພາສາລາວ. ຄົ້ນເບິ່ງດູໃຫ້ສາວນາງໂທລົມນະ. ເນາະ ສາວນາງ ເບິ່ງສະຫະລັດ ສະຫະລັດແທ້ບໍ່ ຫຼືວ່າສະຫະລັດຍັງຄືນ້ອງເວົ້ານີ້ນະ? ແລ້ວວ່າເຮືອນລາວເກົ້າຫຼັງ. ແມ່ນແລ້ວ ຄົນຢູ່ສະຫະລັດ. ເຈົ້າບໍ່ໄດ້ຄາໄວ້ຈັກຫຼັງໜຶ່ງຊັ້ນນະ? ບໍ່ ຍັງບໍ່ຮູ້ເນາະ ເຮົາຍັງບໍ່ເຫັນ. ຍື່ນມາໃຫ້ເຮົາແລ້ວບັດນີ້. ບໍ່ໄດ້ກໍ ເຮົາເບິ່ງບໍ່ເຫັນ. ລາວນີ້ບໍ່ຈັກບໍ່? ບໍ່ແມ່ນ ບ່າວໄຊຍະບູລີນີ້. ບ່າວໄຊຍະບູລີນີ້ກໍໜ້າຕາດີເດ້ເນາະ. ເຫັນບໍ່? ຫຼໍ່ດີເນາະ. ໃສລະ? ຍັງ. ໄຊຍະບູລີກໍມີ ແຂວງສາລະວັນກໍມີ ແຂວງອັດຕະປືກໍມີ ມີເບິດ ບ່າວຫາຈັກ. ແມ່ນຜູ້ດຶກ. ສາວນາງຊິເລືອກໃຜຕອນນີ້ຫັ້ນ ຍັງບໍ່ຮູ້ ຍັງບໍ່ເຫັນໜ້າຕາເຂົາ. ໂອ້ ມີແຕ່ຄົນຄຸຍຊື່ໆ ມີທົ່ວໝົດ. ບໍ່ມີວ່າຜູ້ບ່າວພະມ້າ? ເອົາເລີຍ. ຜູ້ບ່າວຝຣັ່ງກໍມີ. ປາດໂທ້ ມີບໍ່ ບ່າວຝຣັ່ງ ລົມກັນກັບເຂົາ ຮູ້ຈັກພາສາກັນບໍ່ ພາສາຝຣັ່ງນີ້? ບໍ່ຮູ້ຈັກ ມີແຕ່ນຳເຂົາຫັ້ນແຫຼະ ແຕ່ບໍ່ຮູ້ຈັກເນາະ ເຮົາບໍ່ຮູ້ຈັກພາສາ ເຮົາກໍແບບຟັງຊື່ໆ. ຈັ່ງໃດເຂົາເວົ້າຫຍັງ ແຕ່ເຂົາດ່າເຈົ້າຊິແຕ່ ເຂົາເວົ້າແບບສະບາຍດີຊື່ໆເນາະ. ສະບາຍດີ. ເຮົາບໍ່ຮູ້ຈັກ ເຮົາກໍບໍ່ຕ້ອງເວົ້າ ເຮົາກໍຟັງ ເນາະ ສາວນາງ. ແມ່ນແລ້ວ ສາວນາງເອີຍ. ສ່ຳຄົນກຶກແລ້ວ. ເຮົາກໍຟັງເຂົາເວົ້າຊື່ໆເນາະ. ເນາະ. ອັນນີ້ ເນາະ ແນວເຂົາວ່າໂທມາເນາະ ເຮົາກໍຮັບຊື່ໆ. ຮັບແລ້ວເວົ້າຈັ່ງໃດ? ເຮົາກໍຟັງ ເຮົາກໍບໍ່ເປັນ. ແລ້ວຟັງເຂົາເວົ້າໃສ່ເຈົ້າເດ້ ເຂົາເວົ້າຈັ່ງໃດ? ເຂົາວ່າສະບາຍດີເນາະ. ໄດ້ແຕ່ສະບາຍດີຢ່າງດຽວ. ແມ່ນ ເຮົາບໍ່ເປັນເວົ້າ ເຮົາກໍຟັງ ເຮົາກໍຟັງ. ຟັງແລ້ວສະບາຍດີ. ເຮົາບໍ່ເວົ້ານຳ ເຮົາກໍຟັງຊື່ໆເນາະ ເຮົາບໍ່ເປັນເດ້. ນີ້ບໍ່? ຊິໄດ້ບັດເນາະ. ຊື່ລາວແນວໃດເກາະ? ບ່າວໄມ້ແປ້ງ. ໄມ້ແປ້ງ. ແມ່ນ ມີຫຍ້າຫວ່າງ. ບໍ່ ຊື່ລາວກໍແປກໆເນາະ. ມັນກໍເຫັນຢູ່ ອາດຈະຄົ້ນຫາບໍ່ໄດ້ເນາະ ມັນຊື່ແປກ. ແມ່ນແລ້ວ. ກໍໄດ້ລາວສາວນາງຊິໄດ້ເຫັນໜ້າຜູ້ບ່າວບາດນີ້ເນາະ. ອັນນັ້ນແຫຼະ ຄັນມັນຄົ້ນຫາໄດ້ ອັນເປັນຫຍັງກໍເຫັນ ຄົ້ນຫາບໍ່ໄດ້. ຈັກຄົນໃດ? ມັນກໍຫຼາຍຊື່. ມັນຂຶ້ນຢູ່ຫັ້ນແລ້ວບໍ່? ອ້າຍລອງເບິ່ງດູຈັກຄົນໃດ. ມັນກໍຫຼາຍເນາະ ມັນຫຼາຍຊື່. ແລ້ວ ຕົວໃດຕົວນີ້ນະອ້າຍນ້ອງ? ເອົ້າ ຫຼາຍໂຕໃຊ່ປະ? ມັນກໍຫຼາຍໂຕ. ມັນຫຼາຍແທ້ວະ. ມັນຄົ້ນຫາບໍ່ເຫັນ. ຕ້ອງຖາມເຂົາກ່ອນ ເຈົ້າໃສ່ເສື້ອສີຫຍັງ? ຕ້ອງຖາມນັ້ນແຫຼະ. ຖາມເສື້ອແນ່ ມັນຈຶ່ງຮູ້. ຈັ່ງໃດເຂົາໂທມາ ຈັ່ງໃດ ເຂົາໂທມາບໍ່? ເຮົາບໍ່ມີ. ແມ່ນບໍ່? ມັນຫຼາຍຄົນ ຈັກຜູ້ໃດຜູ້ໃດວະ. ເບິ່ງເດີເບີໂທນະ ເບິ່ງເບີໂທຄູ່ລາວຢູ່ສະຫະລັດແທ້ນະ. ເບີໂທມັນກໍຕ່າງກັນເລີຍ ລະຫັດມັນນະ ໂທມາຈາກສະຫະລັດນະ. ເບິ່ງເບີ ສາວນາງເບິ່ງເບີ. ເດ້ ຊິ ມັນຊິເບິ່ງ. ແຕ່ວ່າເຈົ້າ ເຂົາຊິຕົວະເຈົ້າຫັ້ນດອກ. ໂດຍ ເຮົາກໍບໍ່ຮູ້ນະ ເຮົາກໍນັ່ງ ເບິ່ງເບີລາວໂທມາເມື່ອກີ້ນີ້. ລະຫັດມັນເປັນຈັ່ງໃດ? ລະຫັດມັນຕ່າງກັນດອກ ຮະ ລະຫັດມັນຕ່າງໄດ໋ ລະຫັດ ຄັນມັນໂທຈາກລາວມັນກໍຊິຂຶ້ນ 020 ແຕ່ໄມ່ກໍ 5 ມັນຍັງ 5586 ລະຫັດຂອງລາວເຮົາກໍໄດ້. ແຕ່ວ່າຢູ່ເມືອງນອກນີ້ຊິເປັນລະຫັດແບບ ອັນນັ້ນຈຳບໍ່ໄດ້ ເຮົາກໍມັນມີລະຫັດມັນແຕກຕ່າງກັນ. ຈຳບໍ່ໄດ້. ຫຼັກ 5 ຫຼັກ 5 ໄດ້ເບີລາວ ຫຼັກ 5. ເອດ ຫຼັກ 5 5 ບໍ່ແມ່ນເລີຍ. ເອີຍ ເບິ່ງ ເບິ່ງ ຫຼັກ 5. ໂອ້ 020. ຮະ? ຫຼັກ 5. 020. 020 ຫຼັກ 5. ໂອ້ ຢ້ານເປັນນ້ອງເຂົາອີ່ຫຼີເນາະ ສະຫະລັດບ້ານເຮົານີ້ແຫຼະ. ເຫັນລາວໄປເຮັດງານເນາະ. ສະຫະລັດບ້ານເຮົານີ້ແຫຼະ ມັນເປັນເບີລາວແຫຼະນີ້ນະ. ເບີລາວເດ້ສາວນາງ. ແມ່ນໆ. ໂອ້ຍ ເຂົາມາຕົວະສາວນາງເລີຍ. ມັນກໍຫຼາຍເບີຢູ່ເນາະ ໃຜຈະຮູ້ເນາະ ຫຼາຍເບີ. ກໍລະໂທມາດຽວນີ້ຫັ້ນນະ ເບິ່ງເບີດຽວນີ້ ໂທມາດຽວນີ້ສົດໆ. ຕົວນີ້ລະ ໃຜຈະຮູ້ເນາະ ແບບນີ້. ເບີຢູ່ລາວ ເບີຫຼັກ 5. ຫຼັກ 5 ລະ. ໄປໂຊນຳລາວເນາະ. ແລ້ວຢ້ານແມ່ແປະ ກິນຫຍັງແຕ່ ເຂົາຕົວະຫຼືບໍ່ຕົວະ ອັນນັ້ນຍັງບໍ່ຮູ້ ເພາະວ່າເຮົາບໍ່ເຫັນໜ້າຕາເຂົາ. ກິນຫຍັງແຕ່ເຊົ້າພຸ້ນເຈົ້າ ໄດ້ປາບໍ່? ມື້ນີ້ບໍ່ມີແນວກິນ. ເຈົ້າກິນໄປທາງແຕ່ເຊົ້າ? ເຮົາກິນນົກ ເຂົາຍິງ. ກິນນົກ. ນົກຫຍັງ? ນົກອັນນັ້ນແຫຼະ ນົກເຂົາ. ໃຜໄດ້? ອ້າຍເຂົາໄປຍິງ. ໂອ້ ເຮັດແນວກິນແກງບໍ່? ບໍ່ ເຮົາແບບເຮັດລາບເອົາ ເຮັດລາບເອົາ. ໃຜລາບ? ແມ່. ໂອ້ ມັນຍັງກິນລາບນົກກໍສຸດນັ້ນແຫຼະ. ລາບນົກເຂົາແທ້ ລາບນົກເຂົາເນາະ. ແຊບເລີຍ. ແຕ່ວ່າສາວນາງເຮັດເປັນບໍ່ກັບເຂົ້າກັບນ້ຳ? ກໍພໍເຮັດໄດ້ຢູ່ເນາະ. ກໍຢ້ານແຕ່ເຮັດບໍ່ຖືກເຂົາ. ເຮັດໄດ້ ຢ້ານວ່າຕິເຄັມຕິຈາງຕິອັນນັ້ນແຫຼະເນາະ. ແມ່ນ. ຄັນບໍ່ຕິນີ້ອາດຈະເຮັດໄດ້. ຢ້ານແຕ່ຕິນີ້ແຫຼະ. ຄັນຕິເລີຍວ່າສາວນາງບໍ່ເຮັດ ສາວນາງໃຫ້ເຂົາເຮັດເອງ. ແມ່ນຄວາມສາວນາງຖືກແລ້ວ. ແມ່ນ ສາວນາງຊິຖ້າກິນຊື່ໆ ເນາະ. ໃຜຢາກເຮັດກິນແຊບໄປກິນເອງເນາະ. ແມ່ນ ເຮັດກິນເອງ. ແມ່ນຄວາມ ຄັນບໍ່ຕິນີ້ສາວນາງອາດຈະເຮັດໄດ້ເບິດ. ຢ້ານແຕ່ເຂົາຕິວ່າ ເຄັມຈາງກໍກິນເບິດເນາະສາວນາງເນາະ. ຢ້ານເຂົາວ່າ ເອີ ນີ້ເຮັດບໍ່ຖືກໃຈເນາະ. ສາວນາງຊິໃຫ້ ຊິຖ້າກິນເນາະ. ສາວນາງນີ້ບໍ່ຕິເນາະ. ສາວນາງຊິໄປຫາຊື່ໆ. ສາວນາງນີ້ບໍ່ຕິແມ່ນບໍ່? ແມ່ນ ບໍ່ຕິ. ຈົນລາວຕຳໝາກພິກບໍ່ໃສ່ເກືອ ເຈົ້າເຮັດເດີ ເຈົ້າກິນ. ຄັນລາວຕິ ຂ້ອຍກໍຊິໃຫ້ລາວຕຳເອງເນາະ ຂ້ອຍກໍຊິຖ້າກິນ. ຂ້ອຍກໍຊິໄປຫາຊື່ໆເນາະ. ເປັນຄົນໄປຫາ. ແມ່ນ. ໂອ້ ຄັນລາວຕິກະ ໄປຫາແນວກິນມາໃຫ້ເພິ່ນເຮັດຊິ. ແມ່ນ. ຍາມນີ້ ຄືຍາມນີ້ຫາຫຍັງຍາມນີ້? ຍາມນີ້ກໍຫາກະປູນະ ເທື່ອກໍຫາຕະຫຼໍ ປາບໍ່ມີບໍ່ປາ? ຫາ ຄັນວ່ານ້ຳມັນ ນ້ຳບົກກໍຫາປາເນາະ. ນີ້ນ້ຳຍັງບໍ່ໄດ້ບົກ. ເຈົ້າບໍ່ໄດ້ໃສ່ເບັດກົບບໍ່ຍາມນີ້? ໃສ່ຢູ່ ມັນກໍ ສາວນາງໃສ່ເປັນບໍ່? ສາວນາງກໍອາດ ຄັນມີຜູ້ບ່າວກໍໃສ່ເປັນຢູ່ໄດ໋ ຄັນບໍ່ມີຜູ້ບ່າວກໍອາດຈະ ເຮົາບໍ່ກ້າໄປ. ໂອ້ ຕ້ອງມີຜູ້ໄປນຳ. ແມ່ນ ເຮົາຢ້ານ. ສາວນາງເປັນຄົນຢ້ານນະ. ຕ້ອງມີຜູ້ບ່າວນີ້ ສາວນາງ ພາຜູ້ບ່າວ ພາ ເຮົາກໍຢ້ານແຫຼະເນາະ ຢ້ານຜີແລ້ວບໍ່ຢ້ານຜູ້ບ່າວເນາະ ຄັນໄປຄົນດຽວກໍຢ້ານແຫຼະເນາະ. ຄັນໄປກັບຜູ້ບ່າວເດ້ຊະ? ຄັນໄປກັບຜູ້ບ່າວອາດຈະບໍ່ຢ້ານ. ໂອ້ ສອງຄົນເນາະ. ສອງຄົນມີຄົນເວົ້ານຳ ອັນນີ້ບໍ່ມີຄົນເວົ້ານຳເດ້. ໃຜຊິກ້າໄປຄົນດຽວ? ຖືລູກນ້ອຍໆໜຶ່ງ ໄປໃສກໍເນາະ. ເນາະ ແມ່ນແຫຼະ ສາວນາງ. ໄປໃສມັນກໍຍາກໄດ໋ເນາະ ຄົນນ້ອຍ ແມ່ນກໍຄົນໃຫຍ່ໄດ໋. ໂອ້ ຢູ່ໄຮ່ຢູ່ນາຊີ້ໄດ໋ເນາະ ສາວນາງເຈົ້າ. ໂດຍ. ໂອ້ ເຄີຍມີຜູ້ບ່າວມາຫາຢູ່ບໍ່? ບໍ່ມີ. ບໍ່ເຄີຍມີບໍ່? ບໍ່ເຄີຍ. ໂອ້. ໂອ້. ມີແຕ່ປີກາຍນີ້. ໃຜມາຫາ ຜູ້ບ່າວ? ຕອນນັ້ນຫັ້ນເດ້ ເຂົາມາຫາ ແຕ່ວ່າຕອນນັ້ນເຂົາມັກສາວນາງຢູ່ ແຕ່ສາວນາງວ່າບໍ່ຖືກສະເປັກ. ເອົາແລ້ວ. ໂອ້. ຕອນນັ້ນເດ້ ອ້າຍນ້ອງມານຳ ອ້າຍນ້ອງມາ. ໃຜມັກ? ຕອນນັ້ນມານຳເຈົ້າຫັ້ນ ໃຜ ມາແຕ່ປີກາຍ. ສາວນາງບໍ່ຖືກສະເປັກ ເພິ່ນເປັນຄົນຮູບຮ່າງແບບໃດ ສາວນາງ? ຍັງບໍ່ຮູ້ເນາະ ຍັງບໍ່ຮູ້ໃຈລາວ ຍັງບໍ່ຮູ້ເຮືອນລາວ ຍັງແມ່ນບໍ່ຖືກສະເປັກ. ເວົ້າເກັ່ງຄືຄົນຂີ້ເຫຼົ້າຂີ້ຢາ. ໂອ້. ກໍເລີຍສາວນາງກໍເລີຍຢ້ານເນາະ. ເວົ້າຜູ້ດຽວງຳໆໆໆ ຄົນເມົານະ. ສາວນາງກໍເລີຍຢ້ານເນາະ. ເວົ້າຜູ້ດຽວ ເວົ້າໄປຜູ້ດຽວເລີຍເນາະ. ລາວບໍ່ຟັງຄວາມ. ໂອ້. ເພິ່ນເວົ້າໄປເລື້ອຍໆເນາະ ສາວນາງ. ແມ່ນ. ເວົ້າແບບນີ້ນະ ສາວນາງ. ຄັນສາວນາງເວົ້າແລ້ວ ລາວວ່າຢຸດ ຂ້ອຍຊິເວົ້າເອງ. ເອົາເລີຍ. ແລ້ວຂ້ອຍຊິເອົາລາວແບບໃດ ເນາະ. ແລ້ວຂ້ອຍກໍເລີຍຢ້ານເນາະ. ຍັງບໍ່ຮູ້ຈັກບ້ານລາວອີກ ບ້ານລາວກໍໄກເນາະ. ລາວກໍພາໄປເບິ່ງເຮືອນລາວຢູ່ ຫາກແຕ່ມັນໄກ ບໍ່ກ້າໄປນຳ. ສາວນາງກໍບໍ່ມີເງິນເນາະ ໄປຫາລາວ. ໂດຍ ຢູ່ບ້ານສາວນາງນີ້ກໍມີຕະຫຼາດບໍ່? ຕະຫຼາດນັດ? ບໍ່ມີ. ໂອ້ ບໍ່ມີຕະຫຼາດ. ເວລາສາວນາງໄປຕະຫຼາດໄດ້ສະ ໄປຕະຫຼາດຢູ່ໃສ? ໂອ້ ອັນນັ້ນຕະຫຼາດຄຳເຖົ້າ ຕະຫຼາດບ້ານນາງກະລອງ ແຖວລະປຽດພຸ້ນ ແຖວບ້ານບຶກ. ໂອ້ ພຸ້ນເນາະ. ແມ່ນ ໄປທາງນັ້ນ. ໂອ້. ສາວນາງໄປແນວໃດ? ຄັນວ່າໄປຕະຫຼາດອັນນັ້ນ ແມ່ໄປຂາຍພຸ້ນ ຕະຫຼາດຊີໂນ ຕະຫຼາດແລງຫັ້ນເດ້. ແມ່ເຮົາໄປຂາຍ. ໂອ້ ເພິ່ນກໍໄປໄກເນາະ ໄກ ໄປໄກ ພໍສົມຄວນເດ້ນີ້ເນາະ. ແມ່ນ. ຕະຫຼາດແລງເຊໂນພຸ້ນ. ລູກລາວກໍຫຼາຍຄົນ ລາວລ້ຽງລູກລາວ. ໂອ້. ພໍ່ຂ້ອຍໄດ້ເມຍສາມຄົນ ໄດ້ລູກຫຼາຍຄົນ. ສາມເມຍ? ແມ່ນ ສາມເມຍ. ສາມເມຍຍັງຢູ່ນຳກັນເບິດບໍ່? ບໍ່ ຕາຍແລ້ວ ຕາຍເບິດແລ້ວ ຍັງ ຕາຍສອງ. ແມ່ນ ຍັງເຫຼືອຢູ່ເມຍໃໝ່. ເມຍໃໝ່ຕົວນີ້ ເມຍໃໝ່ບໍ່ນີ້? ແມ່ນ. ໂອ້ ຂໍເຈົ້າມີສະເໜ່ແລ້ວ ເຈົ້າຄືບໍ່ເອົາຫຼາຍຜົວ? ຂ້ອຍກໍຢາກໄດ້ຢູ່ ແຕ່ບໍ່ມີສະເໜ່ຄືລາວ. ຫາຢູ່ຕົວນີ້ກໍເນາະ. ແມ່ນ. ໄດ້ຢູ່ຕົວນີ້ກໍຍັງຫາຢູ່. ຕອນນີ້ກຳລັງຫາຜູ້ບ່າວເນາະ ກໍຍັງບໍ່ມີເນາະ ຍັງໂສດຄືເກົ່າ. ໄດ້ຄລິບມັນຄ່ອຍລົງ 4 ຊົ່ວໂມງ ເວລາເຂົາ ໃສ່ເນາະ ນຳກໍໃຫ້ເບິ່ງໄປທົ່ວເນາະ. ເອົ້າ ຄຳຄົມໃຫ້ຜູ້ບ່າວຮູ້ຈັກບາດ. ຜູ້ໃດຍັງມາຫາ ມາດ່າຫາໄດ້ເດີ ສາວນາງວ່າງຕະຫຼອດເວລາ ສຳລັບຜູ້ບ່າວເນາະ ໂສດ ເປີດໃຈຖ້າຜູ້ບ່າວເນາະ. ເປີດໃຈຖ້າຜູ້ບ່າວເນາະ ອະໂສດອະສຽບເນາະ. ອະໂສດອະສຽບ ຜູ້ໃດສົນໃຈມາສຽບສາວນາງກໍໄດ້. ເອົາເລີຍ. ໂອ້ຍ ເຊັດໄປ ຈັດໄປສາວນາງ. ອັນນີ້ມັນເມີນຳ ເວົ້າແທ້ບໍ່ສາວນາງ? ເວົ້າແທ້. ໂອ້ ສຸດຍອດ ສຸດຍອດສາວນາງເອີຍ. ນີ້ແຫຼະ ຜູ້ບ່າວຊິມາເຕັມ ບ້ານ ຜູ້ບ່າວສາວນາງມາແລ້ວ. ອັນນັ້ນລົດຕະຫຼາດ ບໍ່ແມ່ນຜູ້ບ່າວ ຕະຫຼາດ. ບ່າວສະຫະລັດລະວ່ານະ. ມາແລ້ວສາວນາງ ຜູ້ບ່າວສະຫະລັດໂທມາ. ໂທມາແລ້ວ ໂທມາແລ້ວ ໂທມາແລ້ວ. ຖາມ ເຈົ້າໃຊ້ຊື່ຊື່ຫຍັງແຫຼະ? ຮາໂຫຼ. ໃສນໍ ໃສນໍ ນີ້ນໍ. ເບີສາວນາງ. ຄືຖາມຢູ່ໃສນໍ? ຢູ່ເຮືອນ. ຢູ່ບ້ານຫຍັງ? ນຳສູງ. ຢູ່ບ້ານຫຍັງ? ບໍ່ໄດ້ເຮັດຫຍັງ ເຂົ້າມາຖ່າຍຄລິບ. ຖ່າຍຄລິບສາວນາງຄົນດັງ. ນີ້ເບີຄົນໃໝ່ນີ້. ແມ່ນລາວ. ມັນ ໂອ້ ຕິດເບີ ຕິດເບີບໍ່? ບໍ່ ລາວບໍ່ໄດ້ ຂ້ອຍບໍ່ໄດ້ເອົາແຕ່ກ່ອນນະ. ບໍ່ໄດ້ກະຖາມ ບໍ່ໄດ້ກະຖາມເອົາແຕ່ກ່ອນ. ບໍ່ຖືກສະເປັກພໍ່ຕູ້ເນາະ. ແມ່ນ ບໍ່ຖືກສະເປັກລາວ. ພໍ່ຕູ້ມັກ ລາວມັກຄົນຕຸ້ຍຄົນອວບ. ແມ່ນ. ສາວນາງຫຸ່ນດີເພິ່ນບໍ່ມັກ. ໂດຍ. ໂທມາແຕ່ໃສຖາມນະ? ເຂົາວາງສາຍລະ. ເຂົາກໍໂທມາຫຍອກຊື່ໆ ບໍ່ແມ່ນລັກໂທມາ. ໂທມາຫຍອກ ເນາະ. ແມ່ນ. ແຕ່ເພິ່ນບໍ່ມີແນວເຮັດເນາະ ເພິ່ນເລີຍໂທຫຍອກຜູ້ສາວ. ແມ່ນ. ສາວນາງກໍເລີຍແບບບໍ່ຄິດຄຸຍ ສາວນາງກໍເວົ້ານຳເນາະ. ແມ່ນແຫຼະ. ຜູ້ໃດກໍຖາມຫາວ່າຂ້ອຍເອົາແຕ່ຕະກ່ອນ. ເຂົາເຫັນຄລິບມື້ເຈົ້າໄປສົ່ງໝູຫັ້ນເດ້. ແມ່ນເນາະ. ເຂົາຄິດວ່າເຈົ້າຊິເອົາອີ່ຫຼີ. ເປັນເມຍລາວຈິງຫຼືບໍ່ ບໍ່ຮູ້ເນາະ. ໂຕນີ້ກໍຂ້ອຍກໍຍັງພູມໃຈຢູ່ເດ້. ພູມໃຈບໍ່? ແມ່ນ ຜູ້ໃດຖາມຫາກໍມີແຕ່ຕະກ່ອນ. ມາອີກແລ້ວ. ອີກ ມາແລ້ວ ອັນນີ້ຄົນນີ້ມາ. ອັນນີ້ບໍ່ແມ່ນ ນີ້ຄົນໃໝ່. ຮາໂຫຼ. ຄົນໃໝ່ແລ້ວ ໃສ່ເຂົ້າແລ້ວ ສະໜາງຈຳຕົວກ່ອນເລີຍ. ຮາໂຫຼ. ດັງຈຳຕົວກ່ອນແລ້ວ ເນາະ. ໂດຍ. ເບີໃຜ? ເບີສາວນາງ. ວ່າ ໂທຫາໄປຖາມເບີໃຜ? ອ້າຍລາວຈະໄປຈັກ ວ່າຊິລອງໂທເບິ່ງ ຄິດວ່າບໍ່ແມ່ນ. ແມ່ນ. ນາງເອົາໂທມາສຽບ. ຢູ່ບໍ່ແກ້ວພີ້ເດ້. ຢູ່ບໍ່ແກ້ວ ອໍ ສາວນາງຢູ່ບ້ານຍາງສູງນີ້ແລ້ວ. ຢາກໄດ້ສາວນາງຫັ້ນ. ວ່າງຢູ່. ໃຫ້ເຂົາໂທມາຢອກເຮົາວ່າ. ມີໂທມາຖາມວ່າແມ່ນຫຼືບໍ່ແມ່ນຊີ້ເນາະ. ເຂົາໂທມາຖາມຊື່ໆວ່າແມ່ນສາວນາງບໍ່. ຍັງບໍ່ທັນໄດ້ລົມໄດ້ຈີບກັນຊ້ຳເນາະ ສາວນາງເນາະ. ແມ່ນ ຕັດສາຍໄປແລ້ວ. ໂອ້ຍ ຜູ້ບ່າວນີ້ເນາະ ບໍ່ໄດ້ ບໍ່ໄດ້ແນວນີ້. ເງິນໂທລະສັບມາ. ຜູ້ບ່າວຂີ້ອາຍມັນຈະບໍ່ ຫຼືຜູ້ບ່າວມັນ ບ່າວຂີ້ຕົວະ. ບ່າວຂີ້ຕົວະ. ສາວນາງບໍ່ໄດ້ຕົວະເຂົາ ແຕ່ມີແຕ່ເຂົາຕົວະສາວນາງ. ດຽວເຂົາບາບນາງ. ເຮົາກໍບໍ່ຮູ້ເນາະ. ຕົກຂຸມເລີຍແຂກເຂົາຫາ. ຂີ່ລົດຕົກຂຸມໄປເນາະ. ແມ່ນ. ຫຼືວ່າຍ່າງໄປສະຫຼຸບຂຸມຈິຫຼໍ່. ສາວນາງຢ້ານແບບຊັ້ນຢູ່ເນາະ. ບ່າວມີແຕ່ວ່າຂີ້ຕົວະເນາະ ມີແຕ່ວ່າຂີ້ຫຍອກ. ແມ່ນ ກໍໂທມາລົບກວນຊື່ໆ. ບໍ່ມີຜູ້ບ່າວຈິງໃຈເນາະ. ສາວນາງກຳລັງເປີດຫາຜູ້ບ່າວ ເປີດໃຈຖ້າຜູ້ບ່າວຄູ່ມື້ເນາະ ຖ້າຜູ້ບ່າວຄູ່ມື້. ຖ້າຜູ້ບ່າວຄູ່ມື້ເນາະ. ແມ່ນ ແຕ່ບໍ່ມີໃຜມາຫາ ກໍເລີຍໂສດຄູ່ມື້. ກໍເລີຍຕ້ອງໂສດຄູ່ມື້ ໂສດເຊົ້າ ໂສດແລງ ໂສດທ່ຽງ ໂສດບ່າຍເນາະ. ແມ່ນ ກິນເຂົ້າກໍຍັງໂສດ. ກິນເຂົ້າກໍຍັງໂສດນະ. ກິນເຂົ້າກໍໂສດ. ນັ່ງກໍໂສດ ຍ່າງກໍໂສດ. ໂອ້ ນອນກໍໂສດ. ແມ່ນ ຂະໜາດນອນກໍຍັງເຫງົາເນາະ ບໍ່ມີໃຜກອດ. ຍ່າງໄປທົ່ວກໍໂສດບໍ່? ແມ່ນ ຍ່າງໄປທົ່ວໃຜ. ບໍ່ໄດ້ໄປຊ້ອນນຳບໍ່ລູກນະ? ມັນເບິດແລ້ວ. ນ້ຳບົກແລ້ວເດ້. ນ້ຳບົກແລ້ວ ມັນເບິດແລ້ວ. ເຂົາຊ້ອນເບິດແລ້ວອ້າຍ. ໃຜໄປຊ້ອນຄືບໍ່ໃຫ້ເຂົາ? ອ້າວ ສາວນາງບໍ່ໄດ້ຫ່ວງແມ່ນເນາະ. ນະ ຢູ່ນາເຈົ້າເອງບໍ່? ມັນຢູ່ນານັ້ນ ເຂົາບໍ່ໄດ້ດຳ. ນາເຂົາບໍ່ໄດ້ດຳ ນາເຂົາ. ເປັນກົບບໍ່ຈັກບໍ່? ເປັນກົບເບິດລະບໍ່? ມັນເຕັມມືເຕັມເບິດ ແລ້ວມັນກໍໄປເບິດ. ເນາະ. ແນ່ນອນ ມັນຈະກິນ ລິກເນາະ. ເອົາ ສາວນາງປິດທ້າຍຄຳຄົມອີກ. ບາຍບາຍ ໂຊເຊີ. ເອົາຄຳຄົມກ່ອນ. ຜູ້ໃດຢາກມານອນນຳກໍໄດ້ເດີ ຕອນນີ້ວ່າງ ສຳລັບຜູ້ບ່າວນະ ເປີດໃຈຖ້າ ໂສດ ສຽບ. ໂອເຄ. ບາຍບາຍ ບາຍບາຍ. ບາຍບາຍ ບາຍບາຍ ສາວນາງ.